ວົ້າສ່ຳລຸງເວົ້ານີ້ວ່າແຮງ ເຈົ້າເວົ້າແຮງໂພດ ໝູ່ດຽວກັນແຮງໂພດ ເພິ່ນວ່າ. ໝູ່ດຽວກັນເຈົ້າທໍລະຍົດ ເຈົ້າທໍລະຍົດ. ຕອນຂ້າມນ້ຳຂອງມາອຸ້ມລູກ ຢ້ານເຂົາບໍ່ເອົາເຮືອມາໃຫ້ ສັ່ນທົດໆໆໆ ເພິ່ນໃຫ້. ອັນນີ້ຄົນທີ່ຮູ້ຈັກກັນເດີນີ້ນະ ອຸ້ມລູກມາໃນແຄມຂອງ ລູກສອງຄົນໄຫ້ຍືຍ້ອຍ ໂອ້ຍ ເຫິງປານໃດເຮືອຊິມາ ເຮືອເຂົາຄືບໍ່ມາ ໄຫ້ ເອົາຢາໃຫ້ລູກກິນ ຢານອນຫຼັບໄດ້ໃຫ້ລູກກິນໄດ໋. ອີນີ້ເອົາຢາໃຫ້ລູກກິນໄດ໋ ອີນີ້ນະ ອີຂ້າພະເຈົ້າເວົ້ານີ້ນະ. ມຶງຟັງກູໄວ້ ມຶງຈຳບໍ່? ມຶງເອົາຢານອນຫຼັບໃຫ້ລູກກິນ ລູກມຶງກິນຢານອນຫຼັບ ມຶງຢ້ານແຮງ ຈັກໂດສໜ້ອຍຫຼືຮ້າຍ ເອົາຢານອນຫຼັບໃຫ້ລູກກິນ ນອນດາວອນ. ອີທີ່ມັນເວົ້ານັ້ນແຫຼະ ມັນເອົາຢານອນຫຼັບໃຫ້ລູກກິນ ມັນຢ້ານຕາຍ ແລ້ວມັນກໍໄຫ້ວ່າເຂົາບໍ່ເອົາເຮືອມາເອົາຈັກເທື່ອ. ມັນຈ້າງໃຫ້ເຂົາເອົາເຮືອມາເອົາໄດ໋ 2,500 ບາດ ຄາວນັ້ນຫຼາຍໄດ໋. ມັນຈ້າງເຮືອເຂົາມາ 2,500 ບາດ ມັນໜີຕາຍ. ແຕ່ຕອນນີ້ມັນບອກວ່າ ຄັກແລ້ວ ທ່ານລັດຖະທູດແລ້ວ. ນີ້ ຄວາມຈິງມັນຊິໄປໃສ? ສັດຈັງເວ ອະມະຕະວາຈາ ມັນຈະໜີຈາກຄວາມຈິງບໍ່ໄດ້. ຄົນໜີລອບລົ້ນລອດຕາຍ ມັນບໍ່ໄດ້ແມ່ນມາງ່າຍໄດ໋ ໜີນັ້ນນະ ເມືອງເນາະ ພີ່ນ້ອງ. ມີເງິນ ຂະໜາດມີເງິນ 100 ບາດເຂົາຍັງຈັບ. ໄດ້ຂ່າວວ່າຊິໜີຫຼືບໍ່ໜີນະ ເອົາເຄື່ອງໃສ່ກະເປົາຊື່ໆ ມັນກໍຈັບແລ້ວ ເພາະວ່າມັນວ່າຊິໜີ. ເປັນຫຍັງຈັ່ງບໍ່ກ້າຕໍ່ຕ້ານເຂົາ CP? ກໍຄືລຸງເວົ້ານີ້ແຫຼະ ມັນເປັນແບບນີ້ແຫຼະ. ບໍ່ເປັນຫຍັງ ຟັງຄືນເນາະ. ຖາມວ່າຄົນນີ້ນະ ໜີຕາຍມາ ຢ່າງໜ້ອຍກໍລ້ານກວ່າຄົນໄປ ລ້ານກວ່າຄົນທີ່ໜີມາ. ຕາຍໃນນ້ຳຂອງມີຢູ່ 40,000 ປະມານ 40,000 ທັງມົ້ງ ທັງລາວ. ສ່ວນຫຼາຍນີ້ແມ່ນມົ້ງເດີ ຕາຍຫຼາຍເດີ. ພີ່ນ້ອງມົ້ງຕາຍເຍອະ. ທຳໄມຄົນມົ້ງຕ້ອງຕາຍ? ຄົນມົ້ງໄມ່ຮູ້ ລອຍນ້ຳໄມ່ເປັນ. ລອຍນ້ຳບໍ່ເປັນ ຄົນມົ້ງ ນ້ອງທະນະພອນ. ຄົນມົ້ງຕາຍຫຼາຍ ລອຍນ້ຳບໍ່ເປັນ. ມາຢູ່ໃສ? 1979 ກ່ອນລຸງ 78 ກ່ອນລຸງຊິໂຕນໜີມານີ້ນະ ລຸງຂີ່ລົດຂະບວນ ເອົາລົດຂະບວນ 12 ຄັນ ຈາກເຊໂນ ສະຫວັນນະເຂດ ຂຶ້ນໄປວຽງຈັນ 12 ຄັນ ຜ່ານປາກຊັນຂຶ້ນໄປ ນ້ອງລັດດາວອນ. ເຂົາຕັ້ງຄ້າຍກວາດມົ້ງມາຈາກພູເຂົາຄວາຍ ກວາດມົ້ງມາຈາກເຂດໄຊສົມບູນ ເຕັມຫຼາຍໝື່ນຄົນຢູ່ໃນປາກຊັນ. ສະພາກາແດງ Red Cross La Croix Rouge ໄປຕັ້ງແຄ້ມ ເກັບເອົາພີ່ນ້ອງມົ້ງໄປຢູ່ໃນແຄ້ມ ເອົາຜ້າຢາງສີຟ້າມຸງຫຼັງຄາໄມ້ໄຜ່ ເຕັມສູນມົ້ງ. ມົ້ງໜີຈາກພູເຂົາຄວາຍ ມົ້ງໜີຈາກສະໜາມລົບ ທີ່ວ່າມົ້ງທີ່ຍັງເຫຼືອຢູ່ໃນປ່ານີ້ຍັງສູ້ຢູ່ ເຂົາຍັງມີອາວຸດຢູ່. ມັນເຮັດຫຍັງ? ຂ້າພະເຈົ້າບໍ່ທັນໄດ້ເວົ້າຈັກເທື່ອນີ້ ຊິເວົ້າໃຫ້ຟັງ. ມັນເອົາເຄມີໃສ່ເຮລິຄອບເຕີ ໃສ່ B8 ນີ້ນະ ໄປຫວ່ານລົງໃສ່ເຂດໄຊສົມບູນ. ເຂົາຮ້ອງວ່າເຢນໂລເຣນ ເອົາຝົນເຫຼືອງ ເອົາເຄມີໄປຫວ່ານລົງນ້ຳ ຫວ່ານໃສ່ປ່າ. ມັນເຮັດກັບພີ່ນ້ອງມົ້ງ ຈຳເອົາໄວ້. ຂ້າພະເຈົ້າມີຫຼັກຖານພີ່ນ້ອງ. 1976 77 78 79 ມັນຫວ່ານຝົນເຫຼືອງໃສ່ເຂົາ ກວາດພົນລະເມືອງລົງມາ ມາຢູ່ປາກຊັນ. ເຂົາບໍ່ມີໄຮ່ມີນາ ເຂົາບໍ່ມີບ່ອນ ເຂົາບໍ່ເຄີຍຢູ່ພູຢູ່ດິນພຽງເນາະ. ເຂົາບໍ່ອຶດກິນອຶດຢາກເດ້. ສະຫະປະຊາດໄປລ້ຽງກໍບໍ່ໄດ້ພໍເຂົາກິນເດ້. ເຫັນກັບຕາບໍ່ສອນ? ໂອເຄ ຂອບໃຈ ຍັງມີຄົນເຂົ້າໃຈເນາະ. ບາດນີ້ລຸງໄປເຫັນແລ້ວ ລຸງໄປຈອດລົດຢູ່ຫັ້ນ. ເອົ້າ ລຸງເລີຍຖາມອັນຫົວໜ້າກອງຮ້ອຍທີ່ໄປນຳກັນນະ. ລຸງເປັນໝວດເດ້ ເຂົາເປັນກອງຮ້ອຍເດ້. ລຸງເປັນຫົວໜ້າໝວດເນາະ. ເຂົາວ່າ ຜູ້ກອງ ອັນນີ້ແມ່ນຫຍັງອັນນີ້ນະ? ບ້ານໃຜ? ມັນບໍ່ແມ່ນບ້ານໃດສະຫາຍ ເພິ່ນວ່າ. ອັນນີ້ນະ ແມ່ນພວກແມວໃດ. ແມວນີ້ນະ ແມວວ່າງເປົ່າໃດນີ້ ຄົນມັນມາໄວ້ຢູ່ນີ້ກ່ອນໃດ. ກາຍປາກຊັນຂຶ້ນມາເຕັມແຕ່ຫັ້ນ ມີແຕ່ຄ້າຍແກວເບິດ. ກາຍປາກຊັນຂຶ້ນໄປຕ້ອງເປັນດ່ານ ເປັນ 10 ດ່ານພຸ້ນ ຫ້າຫົກດ່ານເປັນດ່ານແກວ. ໄປແຕ່ລະບ່ອນ ຄົນລາວຕ້ອງໄດ້ຈອດໃຫ້ແກວກວດເດ້. ຂະໜາດລົດທະຫານນະ ແກວໄດ້ເປັນຄົນກວດເດ້ພີ່ນ້ອງ. ອັນນີ້ຂ້າພະເຈົ້າເຫັນກັບຕາ. ພວກຂ້າພະເຈົ້າເປັນທະຫານນີ້ນະ ຍັງໄດ້ເອົາບັນຊີໄປຍື່ນມັນໄດ້ຈັກຄົນກາຍໄປນັ້ນ ແກວກວດໄດ້ ບໍ່ແມ່ນລາວຈັກດີ້. ຖະໜົນເລກທີ 23 ແມ່ນແກວກວດ ເລກທີ 13 ນີ້ນະ ເຕັມໝົດ. ນີ້ ຂ້າພະເຈົ້າເຫັນແລ້ວ ຕັ້ງແຕ່ຄ້າຍຫັ້ນມາ ຂ້າພະເຈົ້າຍິ່ງໃຈກ້າບາດນີ້ ທີ່ໂຕນໜີຈາກມັນ. ຂ້າພະເຈົ້າຮູ້ຈັກຄວາມຈິງທີ່ມັນບໍ່ເປັນທຳແລ້ວ. ກັບມາແຕ່ວຽງຈັນ ແຕ່ຂົນຢາມາແລ້ວ ມີຢູ່ໃນໃຈແລ້ວ ກູໄປແລ້ວ ບາຍບາຍ ບາຍບາຍໂລດ. ເທົ່ານັ້ນເລື່ອງຂອງມັນ. ນີ້ພີ່ນ້ອງ ຖາມວ່າມັນສ້າງເລື່ອງສ້າງລາວວ່າມັນຕາຍເທົ່ານັ້ນເທົ່ານີ້ ຕາຍຖ້ຳປອກຖ້ຳປິວ ໂອ້ຍ ຂີ້ປຸຍອັນນັ້ນນະ. ມັນຂ້າເຮົາຕາຍລົງນ້ຳຂອງຕອນສັນຕິພາບ ຕອນປົດປ່ອຍນີ້ນະ. ເຮົາບໍ່ໄດ້ມີປືນ ເຮົາບໍ່ໄດ້ມີຫຍັງ ມືເປົ່າ ແລ້ວເຮົາບໍ່ເຮັດຫຍັງໃຫ້ມັນນະ. ພຽງແຕ່ວ່າເຮົາໜ້າຕາດີ ເຮົາໃສ່ແວ່ນຕາ ມືເຮົາຂາວ ເຮົາເປັນຄົນຮຽນໜັງສືເກັ່ງ ເຮົາເປັນຄົນງາມກວ່າມັນ. ເອົ້າ ເວົ້າງາມກວ່າມັນກໍວ່າໄດ້ໄປ. ມັນມາຈາກພູຈາກຜາ ຈາກປ່າຈາກດອຍ ມັນຂີ້ຮ້າຍ ຜູ້ສາວບໍ່ມັກ ວ່າຊັ້ນໄປ. ເວົ້າ ນ້ອງລັດດາວອນເວົ້າຄວາມຈິງ. ໂອເຄ ອາເດີແມງ ບາຍບາຍ ບົນໂຊກດີ ພີ່ນ້ອງ. ຄົນມັນຫັ້ນນະ ເປັນຮ້ອຍສອງຮ້ອຍນະ ມາທຽບໃສ່ກັບພວກເຮົານະ ຜູ້ສາວແນມເບິ່ງເຮົາພີ້. ຄັນແມ່ນວ່າບໍ່ມີເມຍ ບໍ່ມີປ້າເຈົ້ານີ້ ປະໂທ້ ໄດ້ເປັນຮ້ອຍເມຍນັ້ນ. ຄວາມໜຸ່ມແໜ້ນ ຄວາມມີປັນຍາ ມີຄວາມຮູ້ກວ່າເຂົາ ວ່າຊັ້ນໄປ. ນີ້ ນ້ອງຈັນທະວີ ແມ່ນ ນີ້ແຫຼະພີ່ນ້ອງ ແຊອອກໄປເດີລຸງເດີ ແຊອອກໄປ ຄັນມີນະ ໃຫ້ເຂົາເບິ່ງ. ອັນນີ້ແຫຼະ ເລື່ອງຈິງ ເລື່ອງຈິງ. ແລ້ວມັນອິດສາບາງບຽດທີ່ມັນບໍ່ຄືເຂົາ ໜ້າຕາບໍ່ດີ ຜູ້ສາວບໍ່ມັກ ມັນເອົາປືນຍິງເອົາ ປືນຍິງເອົາໄດ໋ພີ່ນ້ອງ. ຄືຂ້າພະເຈົ້າເວົ້ານະ ເກືອບຂ້າພະເຈົ້າຕາຍ ມັນຍິງນະ. ມັນມັກຜູ້ສາວ ຜູ້ສາວບໍ່ເອົາ ມັນຍິງຖິ້ມໄດ໋ ແລະມັນຂ້າຕົວເອງຕາຍນຳໄດ໋ ແຕ່ວ່າບໍ່ຖືກຜູ້ສາວ ຖືກທະຫານພວກມັນເອງ. ຈະເລົ່າກ່ອນຈະຈົບໄປ ເລົ່າຫຼາຍເທື່ອແລ້ວ ຕ້ອງເລົ່າອີກ ຜູ້ມາໃໝ່ບໍ່ໄດ້ຍິນ. ຊື່ມັນວ່າບັກແກ້ວ ເປັນທະຫານ ເປັນຜູ້ໝວດ ບັກແກ້ວ ຄົນລາວເທິງ. ມັນແຕ່ງຊຸດຫຼູຫຼາ ເອົາຢາໃສ່ຖົງຊອງນີ້ນະ ສະບາຍ ພະພັດ ເອົາຢາກອກ 35 ນີ້ຍັດໃສ່ຖົງ ຕັດສົ້ງເສື້ອແພລີວາຍໃສ່ເຄື່ອງແບບຢ່າງດີ ຈີບຜູ້ສາວ ຜູ້ສາວບໍ່ເອົາ. ນາຍໝໍຢູ່ນຳຂ້າພະເຈົ້ານີ້ ເປັນລູກສິດ ເປັນລູກສິດ ລູກສິດໝໍພະຍາບານ. ເຂົາບໍ່ມັກ ເຂົາບໍ່ມັກຄົນລາວເທິງ ເຂົາບໍ່ມັກຂະມຸ ວ່າຊັ້ນໄປ. ຢາກໄດ້ເຂົາ ຈີບເຂົາກໍບໍ່ຕິດ ເຂົາບໍ່ລົມນຳ ເຂົາລີ້ ເຂົາປົບ ເດັກນ້ອຍເຂົາບໍ່ມັກເດ້ເນາະ. ດັ່ງນັ້ນມັນຕັດສິນໃຈຂ້າເຂົາ ມາແລ້ວກໍເອົາປືນເຂົ້າລຳກ້ອງ ບັ້ງໜຶ່ງ 30 ລູກ 31 ທັງຢູ່ໃນລຳກ້ອງ ມັນເອົາມາ. ມາແລ້ວມັນກໍຊອກຫານາງອັນນັ້ນ ນາງນັ່ງຟ້ອນລຳວົງ ພໍດີຟ້ອນກັບລຸງມື້ນັ້ນ ເຂົາຈັດລຳວົງໃຫ້ວັນສຸກຕອນແລງ ງານມ່ວນຊື່ນຕອນແລງ ກໍບໍ່ມີຫຍັງດອກ ດົນຕີ ມີແຕ່ກີຕາອັນດຽວ ມີກີຕາກັບກອງມືອັນໜຶ່ງ. ກຳລັງຟ້ອນລຳວົງ ຈັດລຳວົງຊ່ອນກຸ້ງນີ້ແຫຼະ ຈັງຫວະຊ່ອນກຸ້ງ. ແຕ່ກ່ອນເພິ່ນນິຍົມຈັງຫວະຊ້ອນກຸ້ງ ເຮົາບໍ່ຮູ້ຈັກດອກ ຄົນເກີດໃໝ່ນີ້ບໍ່ຮູ້ດອກ. ໃຜເຄີຍຮູ້ຈັກຈັງຫວະຊ້ອນກຸ້ງບໍ່? ສາລະວັນບໍ ຕັງຫວາຍບໍ ຕຳລ້ອຍບໍ ຊ້ອນກຸ້ງບໍ ເພິ່ນຟ້ອນ ເປີດເພງແໜ້ນໆໆໆຂຶ້ນມາແລ້ວ ລຸງກໍກຳລັງແຫວມືໄປໄດ້ສາມຮອບ ຟ້ອນໄປ ກຳລັງຟ້ອນໄປກັບຜູ້ສາວ ເຂົາຈັດໃຫ້ເດ້ ຫົວໜ້າພະແນກ ຮອງພະແນກເດ້ ຂ້າພະເຈົ້າເປັນຮອງພະແນກພາຍນອກ. ປືນອາກາມັນນຳໂລດ ຍິງຜ່ານຄົນທີ່ຢືນເບິ່ງຫັ້ນນະ ຄົນຢືນເບິ່ງເປັນຮ້ອຍ ຕະລາລາ ຕະລາລາ ໂລດເດ້ ທະນະພອນເອີຍ ຕະລາລາ ຕະໂລດ ລຸງກໍຊຸກຫົວສາວນັ້ນໂລດເດ້ ສາວນັກເຕັ້ນນຳ ໄດ້ຟ້ອນນຳກັນນະ ຊຸກລົງໄປຕະຄອງຫົວແຕກ ຫົວລາວແຕກເດ້ ກໍຈັດໃຫ້ຟ້ອນກັບລຸງເດ້ ໄປລີ້ຢູ່ໃນຕະຄອງເບິ່ງມັນຍິງ ເຂົາກໍມອດໄຟປຶບໂລດເດ້ ເຂົາວ່າຄົນມາຕີ ວ່າພວກກູ້ຊາດມາຕີເດ້ ປະມານ 10 ນາທີນີ້ ຮ້ອງໄຫ້ກັນແຊວໆ ຄາງອຸຍໆເອວໆ ໂອ້ຍ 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 ຊ່ອຍແດ່ ໂອ້ຍ ຊ່ອຍແດ່ ຕາຍ 17 ຄົນກັບໝ່ອງເລີຍບາດດຽວ. ລຸງບໍ່ໄດ້ເປັນຫຍັງ ລຸງກໍຍັງງົງວ່າແມ່ນຫຍັງອັນນີ້ ມັນເກີດຂຶ້ນເປັນຫຍັງນີ້ ຫ້ວຍ ຄັນເຂົາມາຕີຄ້າຍແບບນີ້ ຕາຍເດ້ນີ້ ພວກກູ້ຊາດມາຕີນີ້ ເຮົາຕາຍເດ້ ຄັນເຮົາບໍ່ມີປືນນີ້. ແລ່ນແລ້ວລຸງໃດ ຫຼັງຈາກ 10 ນາທີແລ້ວຕັ້ງໃຈໄດ້ ແລ່ນໄປອັນບ່ອນຫ້ອງຜ່າຕັດ ບ່ອນເອົາປືນໄວ້ນັ້ນແຫຼະ ປືນເປັນ 20 ກະບອກຢູ່ຫັ້ນນະ ໄຂກຸນແຈເຂົ້າໄປເອົາປືນ M79 ບອກໜຶ່ງ ອາກາບອກໜຶ່ງລູກ ທັງ M79 ທັງເຕັມແອວ ເຕັມບ່າ ຊອດແລ່ງ ແລ່ນອອກມາ ເຈົ້າຂອງນີ້ນະ ໄປໄຂເອົາປືນເດ້ ມາ ມັນບໍ່ມີຜູ້ໃດຍິງໄດ້ບາດນີ້ ມີໝໍໜຶ່ງຍິງປືນຕະຫຼາດຕະຫຼາດຂຶ້ນເທິງຟ້າ ແຕ່ວ່າໄຟມືດ ຄົນຕາຍບາດນີ້ ມາເອົາປືນອອກມາແລ້ວ ມາຕັ້ງໃຈຍັງສັ່ນຢູ່ເດ້ ຈັກໜ້ອຍ ຄົນຕາຍເດ້ບາດນີ້ ແລ່ນເອົາຫາໄປ ເຂົາມາດົມເບິ່ງປືນໃນພວກຖືປືນບາດນີ້ ເຂົາຈັບຢຸດເບິດທຸກຄົນ ກອງຮ້ອຍມາຈາກໃກ້ໆນະ ມັນເອົາທະຫານມາ ປິດລ້ອມເບິດ ຢຸດ ບໍ່ໃຫ້ຕີງຈັກຄົນ ໄຕ້ໄຟຂຶ້ນມາ ປືນລຸງມາດົມເບິ່ງ ບໍ່ມີ ລຸງບໍ່ໄດ້ຍິງ ມາດົມເບິ່ງປືນລຸງ ບໍ່ໄດ້ຍິງ ແລ້ວໄປ ມາດົມເບິ່ງ ມີໝໍໜຶ່ງ ໝໍມັນຍິງປືນຂຶ້ນຟ້ານະ ຈັບໝໍນັ້ນເລີຍ ມັດສອກບັກນັ້ນເລີຍນະ ມັນຄິດວ່າໂຕມັນຍິງກັນເອງໃດ ມັດສອກບັກນັ້ນເຂົ້າ ໄປເຕະໄປເລີຍບັກນັ້ນນະ ໄປກວດແລ້ວພັດບໍ່ແມ່ນມັນ ມັນຍິງຂຶ້ນທ້ອງຟ້າ ແຕ່ບັກຍິງມັນບໍ່ແມ່ນມັນ ແມ່ນບັກແກ້ວພຸ້ນຍິງ ບັກແກ້ວຍິງແລ້ວມັນປົບໄປການບິນພຸ້ນ. ພວກລຸງກໍເອົາປືນເຂົ້າໄປໄວ້ສາງຄືນ ແລ້ວກໍໄປເກັບເອົາຄົນເຈັບຄົນຕາຍຂຶ້ນມາປົວ ຕາຍ 17 ຄົນ ບາດເຈັບຕັ້ງຫຼວງຫຼາຍໄພມາກເປັນຊາວ ບັກດຽວໄດ້ຍິງຫັ້ນນະ ບັກແກ້ວກໍແລ່ນຂຶ້ນໄປອັນອຸຕຸນິຍົມສະໜາມບິນເຊໂນນະ ຈາກໂຮງໝໍໄປຫາອັນຫໍຄອຍອຸຕຸນິຍົມຫັ້ນນະ ປະມານ 500 ແມັດ ບໍ່ຮອດຊ້ຳນະ 500 ແມັດ ປະມານນັ້ນແຫຼະ ໄປຍ່າງໄປ ໄປແລ້ວມັນກໍໄປເຂົ້າຄ້າຍມັນເນາະ ເຖົ້າອິນຖາ ປັດຕະຫານ ທະຫານສະຫວັນນະເຂດ ເຖົ້າອ້າຍອິນຖາເນາະ ລາວໃຫຍ່ ລາວສູງ ລາວດຳເດ້ ໃຫ້ ສະຫາຍແກ້ວໄປໃສ ເພິ່ນວ່າ ຄືບໍ່ເຫັນມາຍາມມື້ນີ້ ເພິ່ນວ່າຊັ້ນເດ້ ກູຢູ່ນີ້ແຫຼະ ມັນວ່າ ບັກແກ້ວນະ ປືນມັນປ້າງໃສ່ປາກອ້າຍອິນຖານະ ປາກຂາດໄປເລີຍນະ ປາກຂາດ ອ້າຍອິນຖາກໍຢ້ານມັນຂ້າໂຕນທາງປ່ອງຢ້ຽມ ອັນນີ້ຄວາມຈິງເດີນີ້ເດີ ຂ້າພະເຈົ້າເວົ້າຕາມຄວາມຈິງເດີນີ້ເດີ ອ້າຍອິນຖາຢູ່ກົມອຸຕຸນິຍົມ ໂຕນທາງປ່ອງຢ້ຽມ ຢູ່ເດີ່ນບິນຫັ້ນແຫຼະ ຄ້າຍອັນອຸຕຸນິຍົມຫັ້ນແຫຼະ ໂຕນທາງເດີ່ນບິນອອກປ່ອງຢ້ຽມ ແລ່ນລົງໄປພັດໜາມໝາກຈັບ ໜາມໝາກຈັບເພິ່ນອ້ອມສວນໄວ້ນະ ມັນເປັນທ່ອນນ້ອຍໆດອກ ປະມານແມັດ 2 ແມັດທ່ອນນະ ເພິ່ນເອົາດຶງອັນໜາມໝາກຈັບອາເມລິກາທີ່ເຂົາກູ້ແລ້ວມັນພັບເຂົ້າຫັ້ນເດ້ ໂຕນລົງໄປອັນນັ້ນແຫຼະ ເກາະສົ່ງເພິ່ນນັ້ນ ສົ່ງທະຫານເພິ່ນນັ້ນ ແລ່ນມາໂຮງໝໍພີ້ໃດ ປາກເພິ່ນຍິງປາກເພິ່ນນີ້ ແຂ້ວເບິດທາງລຸ່ມນີ້ ຟັນແຂ້ວຫັກເບິດທາງລຸ່ມນີ້ນະ ປືນອາກາມັນຟາດປາກໃດ ເຫຼັກແລ່ນນຳ ໜາມໝາກຈັບແລ່ນນຳ ມັນໄຟຈົນເປັນແຍບໆໆ ໄຟແລ່ນນຳມັນ ໜາມໝາກຈັບຫັ້ນນະ ມາຮອດໂຮງໝໍ ອ້າຍ ເປັນຫຍັງບໍ່ເອົາໜາມໝາກຈັບແລ່ນມານຳ ຕັດສົ່ງລາວແລ້ວໜາມໝາກຈັບອອກໄປ ເອົາໄປປົວ ອ້າຍອິນຖາສົ່ງໄປຫວຽດນາມ ຕື່ນມາ ເພາະວ່າປາກນີ້ຂາດເບິດອັນນີ້ນະ ໄປໃສ່ພັນໃໝ່ ໃສ່ເຫຼັກດາມໃໝ່ ແລະພວກເຮົາກໍປົວ.